ວັນທີ 13 ມັງກອນ 2026 ນີ້, ບໍລິສັດລັດກໍ່ສ້າງຂົວທາງຄົບວົງຈອນ ມອບເງິນອຸປະຖຳໃຫ້ກະຊວງປ້ອງກັນປະເທດຈຳນວນ 200 ລ້ານກີບ. ກ່າວມອບໂດຍສະຫາຍພັນໂທ ສຸທິສັດ ທອງຄຳມີ ປະທານບໍລິສັດລັດກໍ່ສ້າງຂົວທາງຄົບວົງຈອນ ແລະ ກ່າວຮັບໂດຍສະຫາຍພົນຕີ ໄພວັນ ຈັນທະພົມມາ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ມີຄະນະທັງສອງພາກສ່ວນເຂົ້າຮ່ວມ. ໂອກາດນີ້ ສະຫາຍພັນໂທ ສຸທິສັດ ທອງຄຳມີ ກໍໄດ້ກ່າວສະແດງຄວາມຂອບໃຈຕໍ່ຄະນະນຳກະຊວງປ້ອງກັນປະເທດ ທີ່ໄດ້ໃຫ້ການຊຸກຍູ້ຊ່ວຍເຫຼືອ ແລະ ອຳນວຍຄວາມສະດວກໃຫ້ທາງບໍລິສັດລັດກໍ່ສ້າງຂົວທາງຄົບວົງຈອນພວກເຮົາ. ການມອບເງິນອຸປະຖຳໃຫ້ກັບກະຊວງປ້ອງກັນປະເທດໃນຄັ້ງນີ້ ກໍເພື່ອເປັນການປະກອບສ່ວນຊຸກຍູ້ໃຫ້ກະຊວງປ້ອງກັນປະເທດ ນຳໃຊ້ເຂົ້າໃນວິຊາສະເພາະ ແລະ ບໍລິຫານຂອງກະຊວງປ້ອງກັນປະເທດ. ໂອກາດດັ່ງກ່າວ, ສະຫາຍພົນຕີ ໄພວັນ ຈັນທະພົມມາ ກໍໄດ້ກ່າວສະແດງຄວາມຂອບໃຈຕໍ່ກັບບໍລິສັດລັດກໍ່ສ້າງຂົວທາງຄົບວົງຈອນ ທີ່ໄດ້ນຳເອົາປັດໄຈດັ່ງກ່າວ ມາປະກອບສ່ວນຊ່ວຍຊຸກຍູ້ໃຫ້ກະຊວງປ້ອງກັນປະເທດ ເພື່ອເປັນການປະກອບສ່ວນອັນສຳຄັນເຂົ້າໃນວຽກງານປ້ອງກັນຊາດສືບຕໍ່ໄປ.